ສອງສາມມື້ກ່ອນຍັງຄາໂຣຕິເຟີຢູ່ ລອຍມາຕອມໄຟມີແຕ່ສອງສາມໂຕ ໃສ່ນ້ຳກອກເຂົ້າມື້ດຽວກະເຫັນຜົນ. ມັນຈະມີພວກຝຸ່ນເລັກໆນ້ອຍໆຈັ່ງຊີ້ ບໍ່ຈັກວ່າເອົາລົງເຟສແລ້ວຈະເຫັນຫຼືບໍ່. ສັງເກດພວກໄຮແດງແມງແດງ ມັນຈະຄ້າຍໆກະດຶບກະດຶບໄປ ແລ້ວມັນຈະມີຝຸ່ນໆໜ້ອຍໆກວ່ານັ້ນດອກ. ເດ້ໆ ພວກນີ້ບໍ່ຈັກເປັນໂຣຕິເຟີ ຫຼືວ່າພາຣາມີຊຽມ. ຄັນເປັນກໍບໍ່ຈັກຊິເອົາໄປໃຫ້ລູກປາມັນຈັ່ງໃດ ເພາະວ່າມັນເປັນນ້ຳຂຽວ ກໍຄືຊິຕ້ອງຖ້າຈົນໄຮແດງມັນກິນຄໍເລຣາເບິດນະ.